ເຈົ້າ ສະບາຍດີເດີພໍ່ແມ່ພີ່ນ້ອງ, ພໍ້ກັບລຸງທຸກເລາະທົ່ງອີກແລ້ວພີ່ນ້ອງເອີຍ. ມື້ນີ້ກໍບັນຍາກາດຍາມເຊົ້າໆ ພີ່ນ້ອງ, ມາເລາະທົ່ງເລາະທ່າຄືເກົ່າຫັ້ນແຫຼະ, ສົມຊື່ຊ່ອງຫັ້ນແຫຼະພີ່ນ້ອງເອີຍ, ລຸງທຸກເລາະທົ່ງ. ນີ້ກໍພາພີ່ນ້ອງມາເລາະເບິ່ງປ່າເຂົ້າຍາມມື້ເຊົ້າພີ່ນ້ອງເອີຍ, ແດດສ່ອງ ວ້າຍ ເຫັນບໍ່ພີ່ນ້ອງ ບັນຍາກາດຍາມເຊົ້າ ປ່າເຂົ້າ ເຫັນບໍ່ພີ່ນ້ອງເອີຍ, ມັນຕອກແລ້ວກໍແສງແດດ ແຕ່ລະມື້ກໍມີແຕ່ຝົນຕົກພີ່ນ້ອງເອີຍ, ມື້ນີ້ກໍແດດແລ້ວ ມື້ນີ້ກໍໄດ້ ພາພີ່ນ້ອງເລາະເບິ່ງກ່ອນເດີ ບັດນີ້ເດີ, ຊິບໍ່ໄດ້ມີຫຍັງເວົ້າຫຼາຍເດ້ພີ່ນ້ອງເອີຍ, ຖ່າຍໄລຟ໌ສົດໃຫ້ພີ່ນ້ອງເບິ່ງ. ປ່າເຂົ້າຍາມເຊົ້າ. ໄດ້ບໍ່? ຢ້ານວ່າກູແຍ່ງມືໄວ້ເລີຍກໍໄດ້. ເມືອປະກັນໄພຈັກຄົນເກາະ ສອງບໍ່? ກໍໄດ້ນາງເພັດເຈົ້າເສຍແລ້ວບໍ່? ນາງເພັດກັບ ແມ່ນກັບນາງເພັດກັບນາງພິດນີ້ແຫຼະ ສອງຄົນນີ້ແຫຼະ ຄັນແມ່ນ. ບໍ່ໄດ້ຊື້ລົງມາເດ້ແລ້ວ. ເອີ ມາກ່ອນ ມື້ແລງ ມາບ້ານກ່ອນ. ເອີ ບໍ່ຍາກດອກ ຍັງຫຼາຍຄົນຢູ່ ຍັງບໍ່ໄດ້ຖອກເພິ່ນ ເພິ່ນມາຖາມຢູ່ວານນີ້ກໍໄດ້. ນ້ຳກໍບົກໄວເດເນາະ ສົມວ່າເປັ່ງດີ. ບໍ່ມີຫຍ້າປີນີ້ເນາະ ບໍ່ມີຫຍ້າໂຕນີ້ປີນີ້ຫວາ ຄັກກວ່າໂຕດຳໂຕນັ້ນອີກ. ແດດແທ້ແດດວ່າ. ບັນຍາກາດຍາມເຊົ້າພີ່ນ້ອງເອີຍ ແດດບາດນີ້. ຫຼັງນີ້ມັນຮົ່ມແດ່ພີ່ນ້ອງ. ປ່າເຂົ້າໂຄດງາມພີ່ນ້ອງເອີຍ. ງາມແບບນີ້ຊິເປັນໝາກຢູ່ບໍ່ເນາະ? ຜັກຂະແຍງກ່ອນເດີພີ່ນ້ອງເດີ. ມີຫຍັງຫຼາຍແທ້ ມາຊິແກງໜໍ່ໄມ້ກ່ອນ. ປາໂທ້ ແດດພີ່ນ້ອງເອີຍ ຊິບໍ່ເຫັນຮຸ່ງ ແດດຄັກແດດອີ່ຫຼີ. ບັນຍາກາດເອີຍ ຍາມເຊົ້າ ຟ້າເຕັມ ຢູ່ກັບບັນຍາກາດທຳມະຊາດ. ມາກູ້ແຍງມືແມ່ນຝົນຢາຕົກແຫຼະ. ຮູ້ຈັກບໍ່? ຮະ? ຮູ້ຈັກບໍ່ມັນຢາ? ເອົ້າ ບັດມັນເຊົາພຸ້ນແຫຼະ ບັດຕົກເລີຍມາໃສ່ອີກ ມີແນວກັດກະປູກັດປູກິດເບິດແຫຼະ. ມາບູນໄດ້ເປັນງ່າຍແນ່ເນາະ. ແດດຈັດພີ່ນ້ອງເອີຍ ຕອນເຊົ້າມັນ ບໍ່ຮູ້ວ່າຝົນຊິຕົກ ຫຼືວ່າມັນຊິແດດຕໍ່ບໍ່ ຫຼືໃດ. ພາພີ່ນ້ອງມາເລາະເບິ່ງທົ່ງໄຮ່ທົ່ງນາ ແລ້ວກໍເບິ່ງທິວທັດທຳມະຊາດພີ່ນ້ອງ. ບໍ່ ພີ່ນ້ອງ ປາເຂົ້າ. ກ່ຽວຫຍ້າບໍ່? ກ່ຽວເບິດເລີຍນຳບໍ່ນີ້? ອັນໃຈມ່ອນນະ ມັນຫາກຊິຮ້ອນແດດນັ້ນຕິ. ຄູ່ມື້ ຄູ່ມື້ເລີຍ ເດືອນໜຶ່ງຕິ. ວ່າເດືອນໜຶ່ງຄັກແນ່. ນີ້ກ່ອນເດີພີ່ນ້ອງເດີ.